ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ມາຈູດຖ່ານພີ່ນ້ອງ ຈູດໄມ້ເຮັດຖ່ານພີ່ນ້ອງ. ພີ່ນ້ອງ ນີ້ກອງໃຫຍ່ເຕີບແລ້ວນີ້ ໄດ້ແລ້ວປະມານ 20 ປາຍສອບພີ່ນ້ອງ. ອັນນີ້ເອົາແກບລົງຖົມໄປແລ້ວພີ່ນ້ອງ. ໄປເບິ່ງກອງຕໍ່ໄປອີກ ມັນມີຢູ່ສອງສາມກອງພີ່ນ້ອງ. ອາກາດເຢັນດີພີ່ນ້ອງ ປອດໂປ່ງແຈ່ມໃສ ຢູ່ປ່າຢູ່ດົງພີ່ນ້ອງ ຢູ່ທົ່ງໄຮ່ທົ່ງນາ ບ້ານນອກບ້ານນາເຮົາພີ່ນ້ອງ. ນີ້ກອງໂຕນີ້ ໄດ້ແນ່ນອນພີ່ນ້ອງ. ໄປເບິ່ງກອງທີສາມພີ່ນ້ອງ. ຖືວ່າການເຮັດໃຊ້ເວລາດົນເຕີບພີ່ນ້ອງ 7 ມື້ແຫຼະ ໃຊ້ເວລາເຮັດ. ຍັງບໍ່ທັນໄດ້ຈູດເດ້ພີ່ນ້ອງ ທິດໜຶ່ງ ການຕັດໄມ້ ການອັນນີ້ແຫຼະ. ນີ້ໂຕນີ້ກອງໃຫຍ່ ໃຫຍ່ສຸດເລີຍ. ໂຕນີ້ໄດ້ຢູ່ໄດ້ປະມານ 30-40 ພຸ້ນແຫຼະພີ່ນ້ອງ. ກອງໃຫຍ່ເຕີບແຫຼະ ໂອ້ຍ ຕວຍເລີຍໄດ໋ນີ້ ພີ່ນ້ອງ. ໃຫຍ່ເຕີບໄດ໋ພີ່ນ້ອງ ກອງນີ້. ແລ້ວມາເບິ່ງກອງທີສີ່ ມັນມີຫຼາຍກອງເດ້ພີ່ນ້ອງ ເພາະວ່າກອງທີສີ່ນີ້ກຳລັງຊິຖົມພີ່ນ້ອງ. ແຕ່ສາມກອງນີ້ຖົມແລ້ວ ສອງສາມກອງນີ້. ນີ້ກອງທີສີ່ພີ່ນ້ອງ. ຮະ ບໍ່ ນີ້ກອງທີສີ່ພີ່ນ້ອງ ມີສີ່ກອງພີ່ນ້ອງ. ນີ້ກອງທີສີ່ພີ່ນ້ອງ ກອງຕໍ່ໄປຍັງມີຫຼາຍ. ນີ້ຍັງບໍ່ທັນຂົນພີ່ນ້ອງ. ພີ່ນ້ອງ ຍັງທັນຕັດເທື່ອນີ້. ກອງທີສີ່ ກອງທີສີ່ພີ່ນ້ອງ ມີກອງທີຫ້າ ທີຫົກນີ້ແຫຼະ ເຮັດໄປເລື້ອຍໆພີ່ນ້ອງ. ຜູ້ບ່າວຂາຍຖ່ານແລ້ວນີ້ ເຮັດຖ່ານຂາຍພີ່ນ້ອງ. ໂອເຄພີ່ນ້ອງ ຄລິບກໍຈົບພຽງເທົ່ານີ້ເນາະ. ຝາກຕິດຕາມຕອນຕໍ່ໄປ. ບາຍບາຍ.